ໄຫຼມາເລີຍເນາະ. ທາງບັກເລິກໆໜຶ່ງເນາະ ຢ້ານແຕ່ລົດ ໃສ່ນີ້ສ່ຽງໄດ໋ ຜູ້ເລີບໍ່ເກັ່ງເດ້ນີ້. ເຮືອນເຈົ້າບໍ່? ດີ ມື້ນີ້ກໍມີຂ່າວດີມາບອກ. ຂອບໃຈເດີທີ່ໃຫ້ນະ. ຄັບ ທັກທາຍສະບາຍດີ FC ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ຈຸດສຸມຈຽງທູບນະ. ເຮົາເດີນທາງແຕ່ບ້ານມາຮອດເມືອງເຊໂປນເນາະ ກະ 12 ໂມງປາຍກວ່າໆ ຕອນທ່ຽງພີ່ນ້ອງ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍເດີນທາງມາຈຸດສຸມຈຽງທູບ ມາບ້ານກອກ ເມືອງເຊໂປນ ແຂວງສະຫວັນນະເຂດນະ. ຕອນນີ້ກໍ 3-4 ໂມງຍັງແລ້ວພີ່ນ້ອງເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດເນາະ. ມີຜູ້ໃຫຍ່ໃຈດີ ທາງຕ່າງປະເທດ ປະເທດການາດາເນາະ ເພິ່ນມາມີນ້ຳໃຈເລັກໆນ້ອຍໆ ຝາກເງິນມາໃຫ້ນ້ອງນວນນະ ຜູ້ຢູ່ໃນຊົນນະບົດບ້ານກອກພີ່ນ້ອງ. ດຽວເຮົາໄປຕິດຕາມຊົມນຳກັນເນາະ. ມື້ນີ້ຊິໄປມອບເງິນ ບໍ່ຮູ້ວ່າລາວຊິຢູ່ຫຼືບໍ່ເນາະ ເພາະວ່າການທັກທາຍໃນເຟສບຸກກະເຂດນີ້ ອິນເຕີເນັດໂທລະສັບລາວກະບໍ່ຄ່ອຍຫຼິ້ນເປັນປານໃດນະພີ່ນ້ອງ. ດຽວເຮົາໄປຕິດຕາມຊົມນຳກັນ ນຳເອົາເລື່ອງລາວ ເລື່ອງເລົ່າ ແລ້ວກະພາບບັນຍາກາດວິຖີຊາວບ້ານ. ມາຮອດເຂດນີ້ອາກາດນີ້ເລີ່ມໜາວຄຶ້ມແລ້ວໄດ໋ພີ່ນ້ອງ. ເດີນທາງໝົດມື້ພຸ້ນຊິຮອດນີ້ນະ. ເຮົາຈັກໄປກັບບໍ່ໄດ້ເດ້ ມາເຂດນີ້ເຮົາຕ້ອງໄດ້ນອນ ນອນຄືນ ນອນເຮືອນເຂົາຊາວບ້ານເນາະ ທີ່ເຮົາລຶ້ງເຄີຍ ເຮົາເຄີຍນອນນະເປັນປະຈຳພີ່ນ້ອງ. ເນາະ ເຂດນີ້ຍອມຮັບວ່າວິວທຳມະຊາດງາມ ພຸ້ນ ທີ່ເຮົາຄ່ອຍເຫັນພຸ້ນເນາະ ທາງເຂົ້າບ້ານເຂົາເຈົ້າ. ລົດໄຖນາໄປໄດ້ພີ່ນ້ອງ ແຕ່ເຮົາຈະຂີ່ລົດໄປພຸ້ນ ຂີ່ລົດໄປດອນທາງລົງ ໄປເປັນທາງລົດໄຖນະເນາະ. ເສັ້ນທາງລາວນີ້ລົດໃຫຍ່ຈະເຂົ້າໄດ້ຫຼືບໍ່ ດຽວເຮົາໄປເບິ່ງນຳກັນມື້ນີ້ເນາະ. ໂອ້ ຊາວບ້ານເຂົາເຈົ້າກຳລັງມາແຕ່ຫາຢູ່ຫາກິນ ມາແຕ່ກົ້ນມັນ ລະດູການນີ້ເຂົາຍັງກົ້ນມັນພີ່ນ້ອງ. ຂ້າງນີ້ກໍຈະມີ ເລີ່ມມີບ້ານຄົນແລ້ວ ເລັກໆນ້ອຍໆເນາະ. ພີ່ນ້ອງເອີຍ ເຕັມໄປດ້ວຍພູເຂົາອ້ອມລ້ອມ ທຳມະຊາດສວຍງາມ ອຸດົມສົມບູນໄດ໋ ເຂດນີ້ໄດ໋. ໃນລະຫວ່າງການເດີນທາງເນາະ ເຂົາເຈົ້າກະ ໃນຍາມແລງໆນີ້ ເຂົາເຈົ້າໄລ່ງົວມາແຕ່ບ່ອນລ້ຽງແຫຼະພີ່ນ້ອງ ແຊວໆເນາະ. ງົວລາວ ໂອ້ ເປັນຝູງເລີຍນະ ທະນາຄານຂອງຊາວບ້ານເນາະ. ໂອ້ ໄລ່ມາເລີຍເນາະ ຍາມແລງໆ ລ້ຽງຄູ່ມື້ເລີຍເນາະ. ໂອ້ ບັນຍາກາດພີ່ນ້ອງເນາະ ໄລ່ງົວມື້ແລງ ນີ້ແຫຼະ ລະຫວ່າງການເດີນທາງຈະເຫັນເຂົາເຈົ້ານະ ໄປລ້ຽງງົວເນາະ ຫຼືວ່າລ້ຽງແບ້ອີ່ຫຍັງຕ່າງໆ ເຂດນີ້ເຂົາກະລ້ຽງ ເພາະວ່າເຂົາເຈົ້າເຮັດນາແຊງເດ້ນະ ນາປີເຂົາເຈົ້າບໍ່ໄດ້ເຮັດເນາະ ມັນເປັນນ້ຳຖ້ວມນະພີ່ນ້ອງນະ. ບັນຍາກາດໃນຍາມແລງໆເນາະ ແຄມທາງນີ້ກໍຈະມີອັນຫີນທີ່ແປກເນາະພີ່ນ້ອງ ຢາກຄ້າຍຄືຫົວງູເຫົ່າ ງູພະຍານາກ ອີ່ຫຍັງ ອົງພະຍານາກເນາະ. ບ້ານສວນ ມາແຕ່ກົ້ນມັນ ກົ້ນມັນບໍ່? ຊິແລ້ວແລ້ວບໍ່? ໃກ້ຊິແລ້ວແຫຼະ. ກົ້ນມັນເອງບໍ່ ຫຼືສົ່ງແຮງເຂົາ? ເອົາແຮງເຂົາບໍ່? ດັງບໍ່? ຕາດັງ. ເຂົາບໍ່ເຂົ້າໃຈຊ້ຳພີ່ນ້ອງ. ກົ້ນສວນເອງບໍ່? ສວນເຈົ້າຂອງ? ໃຜຕາດັງ? ບໍ່ຮູ້ເລີຍ. ເຂດນີ້ຊົນເຜົ່າຕຣີນະ ບໍ່ຄ່ອຍຮູ້ເນາະ. ດຽວເຮົາໄປກັນເລີຍພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດ ຈັ່ງໃດມັນຄ່ຳກ່ອນນະ ເພາະວ່າເຮົາເດີນທາງມາໄກແລ້ວ ໝົດມື້ນະ ໃຊ້ເວລາໝົດມື້ນະ. ເສັ້ນທາງນີ້ຜ່ານມາແຕ່ເມືອງເຊໂປນມານີ້ເນາະ ຈະມີຂຶ້ນພູລົງພູ ຂຶ້ນເຂົາລົງເຂົາ. ກາຍໄປນີ້ບໍ່ຮອດ 20 ນາທີຊ້ຳພີ່ນ້ອງເນາະ ປະມານ 20 ນາທີສູງສຸດກໍຈະຮອດປະເທດຫວຽດນາມແລ້ວໄດ໋. ສູ່ລະກາຍພີ່ນ້ອງເນາະ ກາຍຈຸດສຸມຈຽງທູບມານີ້ເນາະ. ເສັ້ນທາງເປັນກະຕຸກກະຕັກ ເປັນຂີ້ໝາກຂີ້ຫີນ ໃຊ້ເລກ 1 ເລກ 2 ເລກ 3 ໄດ໋ ເກຍ 3 ລົດຈັກມໍເຕີໄຊກໍໄດ້ເນາະ ເຮັດໃຫ້ລຳບາກຫຼາຍພີ່ນ້ອງເອີຍ. ຖ້າຊ້ອນກໍໄດ້ ໂອ້ ສ່ຽງ ບາງຄັ້ງກໍຕີລົດຮົ່ວຫຍັງເນາະ ໂອ້ຍ ຍາກ ຫ່າງໄກ ບໍ່ມີບ່ອນສ້ອມແປງລົດໄດ໋ພີ່ນ້ອງເອີຍ. ຕອນນີ້ກໍເປັນໝູ່ບ້ານນ້ອຍ ສາມສີ່ຫ້າຫຼັງຄາເນາະ ເປັນໝູ່ບ້ານລຶກລັບແຫ່ງໜຶ່ງ ເຮັດໃຫ້ເສັ້ນທາງນີ້ໄດ້ດູແລມາສະບາຍຢູ່ໄດ໋ນະ ໄດ້ພີ່ນ້ອງເອີຍ. ນີ້ຄືທາງແວ່ເສັ້ນທາງເຂົ້າບ້ານກອກເນາະ ເມືອງເຊໂປນ ແຂວງສະຫວັນນະເຂດນະ ເປັນເສັ້ນທາງທຳມະດາພີ່ນ້ອງ. ການສັນຈອນກໍຄືເຫັນນີ້ແຫຼະເນາະ ລຳບາກແຕ່ໃດພີ່ນ້ອງ ລະດູຝົນນີ້ຈະເຂົ້າບໍ່ໄດ້ນະ ໄດ້ແຕ່ລະດູແລ້ງເດີພີ່ນ້ອງເດີ ໝູ່ບ້ານນີ້ເນາະ ເຂົາເຈົ້າແປງ ບຸກເບີກແປງ ເພາະວ່າມັນມີສວນມັນເຂົ້າທາງໜ້ານີ້ນະ ຜ່ານທົ່ງນາແຊງ ງາມ ເຂົ້າງາມຫຼາຍ ກຳລັງເລີ່ມງາມແລ້ວພີ່ນ້ອງ ຈະເປັນຮ່ອງນີ້ເນາະ ໂຕນ ເປັນຮ່ອງໄດ໋ພີ່ນ້ອງ ລົດເຂົາຄາບາງຄັນກະນີ້ ໂອ້ ເສັ້ນທາງລຳບາກຫຼາຍ ລຸຍເປັນລຸຍພີ່ນ້ອງເອີຍ. ນີ້ແຫຼະເສັ້ນທາງການສັນຈອນເຂົ້າບ້ານກອກເນາະ ເຂດນີ້ເຂົາເຮັດນາແຊງໂດຍນ້ຳລິນມາຈາກພູເຂົາ ຕໍ່ນ້ຳລິນມາຈາກພູເຂົາ ລົງທຶນເອງນະພີ່ນ້ອງ ແຕ່ວ່ານ້ຳນີ້ບໍ່ໄດ້ດູດເນາະ ຄັນເຮັດນ້ຳລິນໄດ້ແຫຼະ ເຂົາຕໍ່ໄຟຟ້ານີ້ຈະເຂົ້າມາແຕ່ຈຸດຊຸມຈຽງຕູບພີ້ແຫຼະ ເຂົ້າບ້ານກອກນີ້ພີ່ນ້ອງ ແນ່ມາສອງພາກຂ້າງນີ້ຈະເປັນສວນມັນເຂົານະ ແຖວນີ້ນ້ຳຖ້ວມເດ້ ແຕ່ມັນລົງໄວພີ່ນ້ອງ ເຮັດໃຫ້ມັນເຂົາເຈົ້າກໍບໍ່ຕາຍເນາະ. ເສັ້ນທາງທຳມະດາເຂົ້າບ້ານເຂົາເຈົ້າແບບດັ້ງເດີມ ແຕ່ວິວທຳມະຊາດນີ້ ໂອ້ຍ ງາມພີ່ນ້ອງ ສຸດຍອດອະລັງການ ອີກໝູ່ບ້ານໜຶ່ງນະ ເຂດນີ້ຊົນນະບົດທີ່ຫ່າງໄກຊາຍແດນລາວຫວຽດນາມເນາະ ສອງພາກຂ້າງເຕັມໄປດ້ວຍພາບທຳມະຊາດທີ່ສວຍງາມເນາະ ພູເຂົາອ້ອມລ້ອມ 360 ອົງສາເລີຍນະ ເຂດນີ້ ພີ່ນ້ອງເອີຍ. ມາຣີວິວກະໃກ້ຮອດບ້ານເຂົາເຈົ້າແລ້ວນະ ຜ່ານມາຜ່ານດິນຊາຍແລ້ວຈະເປັນທາງຕຸກກະຕັກ ແຮ່ຊາຍແຖວນີ້ນີ້ ເຮົາສາມາດໄປກໍ່ສ້າງບ້ານເຮືອນໄດ້ ມັນເປັນຊາຍເຄີນະພີ່ນ້ອງເນາະ. ນີ້ແຫຼະຄືບັນຍາກາດ ມາແລ້ວເຮົາຈະຈອດລົດປະໄວ້ຂ້າງນີ້ພີ່ນ້ອງ ບໍ່ກ້າຜ່ານໄປເນາະ ເພາະວ່າເຮົາຢ້ານລົດເຮົານອກນຳ ນ້ຳເພກກະຄາ ເພກກະໂກຍແບບນີ້ເນາະ. ບັນຍາກາດອ້ອມລ້ອມພູເຂົາ ຮອດແລ້ວ ຈອດນີ້ເນາະ ພີ່ນ້ອງເອີຍ. ທຸກຄົນ ຕອນນີ້ເຮົາກໍເດີນທາງມາຮອດເຊແລ້ວ ເຊບັງຫຽງນະ. ໂອ້ ຈອດລົດໄຖ ລົດຈັກ ມໍເຕີໄຊໄວ້ເນາະ ລົດໄຖເຂົາເຈົ້າໄປຢູ່ພີ່ນ້ອງເອີຍ. ລົດຈັກກະມາຕອນນີ້ກະນ້ຳກະເລີ່ມແຫ້ງແລ້ວນະ ແຕ່ເຮົາກະບໍ່ກ້າສ່ຽງເນາະ ມາຕ້ອງໄດ້ແກ້ເສື້ອຜ້າ ຫຼື ຊົງຄວ່ຳນ້ຳ ນີ້ພີ່ນ້ອງ ຄວ່ຳນ້ຳ ມັນເປັນມ້າຫີນໄດ໋ພີ່ນ້ອງເອີຍ. ດຽວເຮົາຂ້າມໄປເລີຍເນາະ ພີ່ນ້ອງເນາະ ຂ້າມໄປເລີຍພີ່ນ້ອງເອີຍ. ນ້ຳບໍ່ເລິກປານໃດເນາະ ນ້ຳເພກກະຄານີ້ພີ່ນ້ອງ. ລະຫວ່າງການເດີນທາງ ເຂົາເຈົ້າກຳລັງຊິຂ້າມນະ ເຮົາບໍ່ກ້າໄປເນາະທຸກຄົນເນາະ ເພາະວ່າຢ້ານລົດມັນດັບນະ ມັນຊິເຮັດໃຫ້ລຳບາກເນາະ. ມັນມີບ່ອນເລິກບ່ອນຕື້ນ ນ້ຳເພກກະຄານີ້ ມາຫາກ່ອນ ເພກກະໂທຍພຸ້ນແຫຼະພີ່ນ້ອງ ກະຫຼຸດລົງ ຊິຂ້າມໄປພຸ້ນບໍ່? ໂອ້ ເລີຍແລ້ວເນາະ ລົດແຫ້ງໃຫ້ໄດ້ແລ້ວ ລົດແຫ້ງ ຢ້ານນ້ຳເຂົ້ານີ້ນະ ບໍ່ກ້າສ່ຽງ. ໂອ້ ພີ່ນ້ອງ ບັກເລິກໆ ໜຶ່ງເດີພີ່ນ້ອງເອີຍ. ເຈົ້າຂ້າມບັກເລິກໆ ໜຶ່ງເນາະ ຢ້ານແຕ່ລົດນອກນະ ລົດດັບນີ້ຄືເຊັດໂລດ ລິບໆ ເລີຍ ທໍ່ຄວັນມັນນະພີ່ນ້ອງ. ນັ້ນແຫຼະ ບໍ່ກ້າເນາະ ບໍ່ກ້າສ່ຽງ ຖ້າເປັນລົດໃຫຍ່ໄປໄດ້ຢູ່ພີ່ນ້ອງ. ຄັນມີລົດໃຫຍ່ ລົດວີໂກ້ນີ້ເຂົ້າມາທາງໃດນີ້? ບໍ່ ມີ ນີ້ກໍມາໄດ້ຢູ່ເນາະ. ຄັນມາທາງບ້ານລາກກໍໄດ້ບໍ່? ແມ່ນ ທາງນັ້ນຊິງ່າຍກວ່າເນາະ. ໄປລົມຜູ້ສາວບໍ່ນີ້? ບໍ່ ໃສ່ຊຸດຄັກແທ້. ໄປພຸ້ນ ໄປຫວຽດ. ໂອ້ ໄປຫວຽດ. ໂອ້ ໄປປະເທດຫວຽດນາມພີ່ນ້ອງທຸກຄົນ. ທຸກຄົນ ຕອນນີ້ເຮົາກຳລັງຍ່າງຂຶ້ນແຕ່ເຊນະ. ດຽວເຮົານຸ່ງເສື້ອຜ້າກ່ອນນະ ເພາະວ່າແກ້ເສື້ອຜ້າໄວ້ແລ້ວມັນປຽກພີ່ນ້ອງ ມັນໜາວເນາະ. ເພາະມາຮອດນີ້ແຫຼະ ເຂດນີ້ແຫຼະ ອາກາດມັນເລີ່ມເຢັນແລ້ວໄດ໋ 3 ໂມງປາຍ 4 ໂມງນະ. ຕ້ອງໄດ້ຊື້ເສື້ອກັນໜາວມາປະໃນລົດແດ່ ຖືມານຳແດ່ພີ່ນ້ອງ. ໂຫ ອັນນີ້ຄືເສັ້ນທາງການສັນຈອນມາແຕ່ຈຸດສູນຈຽງຕູມນະພີ່ນ້ອງ. ລົດຈັກມໍເຕີໄຊນີ້ສ່ຽງໄດ໋ ຜູ້ເລີບໍ່ເກັ່ງເດ້ນີ້. ມາເຂດນີ້ສັງເກດເບິ່ງພີ່ນ້ອງເນາະ ມັນມິ່ນໆ ໜຶ່ງນີ້ ຢ້ານຕົກລົງນີ້ກໍພໍແລ້ວພີ່ນ້ອງເອີຍ. ໄດ້ ເຮົາຈະຍ່າງມາໃກ້ຊິຮອດບ້ານເຂົາເຈົ້າແລ້ວນະ ນີ້ເນາະ. ໂອ້ ລົມແຮງເລີຍມື້ນີ້ພີ່ນ້ອງເນາະ. ໂອ້ ງົວໂຕນີ້ເຫັນອີກແລ້ວພີ່ນ້ອງເອີຍ. ໂອ້ ວາງເຂົາອາບນ້ຳແຊວໆຢູ່ທາງເທິງພຸ້ນ ຈັກເສື້ອຜ້າໜ້າແພ ການດຳລົງຊີວິດເຂົາເຈົ້າຢູ່ນີ້ ນີ້ແຫຼະ ໃນແມ່ນ້ຳເຊບັງຫຽງນີ້ແຫຼະພີ່ນ້ອງ. ໄດ້ ພີ່ນ້ອງ ບັນຍາກາດເນາະ ໃນຊົນນະບົດ ສຸດຍອດ. ມາແລ້ວ ເຕັມໄປດ້ວຍທຳມະຊາດທີ່ສວຍງາມ ວິວພູເຂົາອ້ອມລ້ອມ. ງົວຜີງາມພີ່ນ້ອງເອີຍ. ມາຮອດບ້ານກອກແລ້ວນະພີ່ນ້ອງນະ. ນີ້ຄືເສັ້ນທາງຂຶ້ນບ້ານກອກເນາະ. ເຕັມໄປດ້ວຍທຳມະຊາດທີ່ສວຍງາມເດ້. ໝູ່ບ້ານນີ້ອ້ອມລ້ອມດ້ວຍພູເຂົາ. ເອົ້າ ງົວມັນຄືໄປແລ້ວພີ່ນ້ອງ ໄປແລ້ວເນາະ. ໂອ້ ທີ່ເຮົາແນມເຫັນນີ້ ມັນຈະລ່ອງແມ່ນ້ຳເຊນີ້ໄປຮອດປະເທດຫວຽດນາມ ປະມານ 20-30 ນາທີກໍຮອດພີ່ນ້ອງເນາະ. ຫຼາຍພີ່ນ້ອງເອີຍ ນີ້ແຫຼະເນາະ. ພາຍໃນໝູ່ບ້ານເຂົາເຈົ້ານະ ລ້ຽງງົວ ແຕ່ບ້ານກອກນີ້ກໍມີຄວາຍຈຳນວນໜຶ່ງພີ່ນ້ອງ ບໍ່ຫຼາຍເນາະ. ນີ້ແຫຼະຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ. ມາແລ້ວພີ່ນ້ອງເອີຍ. ໂອ້ ເດັກນ້ອຍເຂົາເຈົ້າດຸໝັ່ນຂະຫຍັນພຽນໄດ໋. ຊ່ຳນີ້ກຳລັງຊິໄປນະ. ໜ້ອຍເດີບໍ່? ໜ້ອຍເດີ. ເອົາ ຈາກແກວະບໍ່? ຈາກແກວະ? ມັນບໍ່ຫຼາຍປານເລີຍ. ໂອ້ ໄປຕັກນ້ຳເນາະ. ໂອ້ ພີ່ນ້ອງ ລາວໄປຕັກນ້ຳແລ້ວໃດ. ໂອ້ ໄປແລ້ວພີ່ນ້ອງເອີຍ ພຸ້ນ. ຮອດບ້ານເຂົາເຈົ້າແລ້ວນະ. ເດັກນ້ອຍຫຼາຍໆໄດ໋ບ້ານນີ້ພີ່ນ້ອງ. ນີ້ ຄັນນີ້ໄປລຸຍນ້ຳໄດ້ຈັກໜ້ອຍນີ້ພີ່ນ້ອງເອີຍ. ລົງໄປອາບນ້ຳບໍ່? ເດີນ້ຳຢູ່ເຊ. ໂອ້ ບັນຍາກາດເດັກນ້ອຍເຂົາເຈົ້າຫຼາຍອີ່ຫຼີບາດນີ້. ບັນຍາກາດພາຍໃນບ້ານເຂົາເຈົ້າງຽບສະຫງົບພີ່ນ້ອງເນາະ. ໂອ້ ເຂົາເຈົ້າໃສ່ໝ້ອງແຊວໆຢູ່ ອັນແປງໝ້ອງນະ ເຈົ້າກຽມລົງໄປໃສ່ໝ້ອງເລີຍ. ໂອ້ ໄປອາບນ້ຳແມ່ເນາະ. ໂອ້ ລົງເຊເລີຍເນາະ ອາບນ້ຳພີ່ນ້ອງ. ຜູ້ບ່າວໄດ້ລົດຂີ່ງາມໆ ບ້ານສວນ. ຖາມວ່າເຮືອນສາວນວນຢູ່ໃສ? ເຮືອນສາວນວນໂຕນີ້ບໍ່ ຫຼືໂຕນັ້ນ? ໂຕນີ້ບໍ່? ແມ່ນບໍ່ ໂຕນີ້ບໍ່? ໂດຍ ພໍເທີເຂົາເຈົ້າຊື້ ບໍ່ຮູ້ວ່າຫຼັງໃດແທ້ນະພີ່ນ້ອງ. ເຈົ້າຊື້ໝ້ອງນີ້ ລາວແປງໝ້ອງບໍ່? ລາວຊິໄປລົງໃສ່ໝ້ອງບໍ່? ຮະ? ໂອ້ ໄດ້ບໍ່ເຊຍ ແຕ່ລະມື້ໄດ້ບໍ່? ຮະ? ອາຈາແກວະ ໃຫ້ກຳລັງໃຈເດີ. ໂອ້ ໝານຢູ່ເນາະ ແຕ່ລະມື້ເນາະ. ລາວກະກຽມໃສ່ໝ້ອງເດີພີ່ນ້ອງ. ເຂົາແປງອັນນີ້ເນາະ ເຂົາຊ້ອມນະ ເອົາມາຕາກ. ງົວເຂົາເຈົ້າເນາະ ຢູ່ໃນແລ້ງ. ນີ້ນະບັນຍາກາດໃນຊົນນະບົດພີ່ນ້ອງ. ເຂົ້າມາແລ້ວ ແລະອາກາດເລີ່ມໜາວລົງແລ້ວນະ. ບໍ່ຮູ້ສາວນວນຢູ່ຫຼືບໍ່ເນາະ ເຮືອນລາວຢູ່ຄຸ້ມພຸ້ນເນາະ ພີ່ນ້ອງເອີຍ. ເຂົາເຈົ້າຕົ້ມນ້ຳຜັກແລ້ວວາງນີ້ ບ້ານສວນ. ອະນາໄມລົດໂຕນີ້ ຫາຜູ້ສາວແລ້ວເຂດນີ້ພີ່ນ້ອງເອີຍ. ຄ່ຳມາລົມຜູ້ສາວເດ້. ນີ້ແຫຼະບັນຍາກາດງຽບສະຫງົບພີ່ນ້ອງ. ແມ່ນເຮືອນນາງນວນພີ່ນ້ອງ ຄຸ້ນໆເນາະ. ກະບໍ່ໄດ້ມາຫຼາຍມື້ແຕ່ລະພີ່ນ້ອງ. ຮອດຈອດເຖິງກໍຖືວ່າດີໃຈຢູ່ ມີພີ່ນ້ອງທີ່ຊ່ອຍເຫຼືອລາວນະ. ນີ້ແຫຼະຄືເຮືອນລາວພີ່ນ້ອງ. ເຮັດເຊີລ້າງຖ້ວຍບໍ່? ສະບາຍດີ. ເຮືອນເຈົ້າບໍ່ນີ້ ແມ່ນບໍ່? ເຮືອນເຈົ້າບໍ່? ມາມື້ນັ້ນເຫັນລາວຢູ່ຕາລ່າງໃກ້ໆແລ້ວພີ່ນ້ອງ ກໍເລີຍຖາມຫາເນາະ. ຂຶ້ນໄດ້ບໍ່? ແມວລາວບັກງາມພີ່ນ້ອງ. ບັນຍາກາດ ຫາກະລົງມາແຕ່ອັນນັ້ນບໍ່? ເອົາແຄມບໍ່? ບໍ່ ທາງໄຮ່ ທາງໄຮ່ເລີຍ. ໂດຍ. ໂອ້ ສະບາຍດີນ້ອງສາວ. ສະບາຍດີ. ເຫັນໜ້າຫຼາຍມື້ແຕ່ເນາະ. ໄດ້ຂ່າວດີ ມື້ນີ້ກໍມີຂ່າວດີມາບອກ. ໂອ້ ໄປເຮັດຢູ່ເຊີດັດຟັນນະ ຢູ່ເຊໂປນພຸ້ນບໍ່? ໂດຍ. ໄປກັບໃຜ? ໄປກັບໝູ່ບໍ່? ໄປກັບເອື້ອຍ. ໄປກັບເອື້ອຍ. ໂດຍ. ກະລ້າງຖ້ວຍແລ້ວເນາະ. ເຮັດກິນຫຍັງມື້ແລງນີ້? ບໍ່ມີ ບໍ່ມີອາຫານກິນ. ຍັງບໍ່ມີຊ້ຳ. ສະບາຍດີ. ຈ້າໃຊ່ນະ? ສະບາຍດີ. ບໍ່ ເຈົ້າ. ຈ້າໃຊ່. ໄປ. ເພິ່ນເລີແມ່ເຈົ້າພຸ້ນຢູ່ໃນນະບໍ່? ໂດຍ. ຜູ້ນັ້ນ ສະບາຍດີເດີ. ອັນນີ້ແມ່ນນ້ອງລາວ ນ້ອງເອັນເນາະ. ນ້ອງເອັນ ນ້ອງນວນ. ອໍ ບໍ່ໄດ້ໄປເຊີມອງບໍ່ບັດນີ້? ບໍ່. ພັກຜ່ອນ ມັນໜາວເນາະ ໜາວເດ້ມື້ນີ້ ນ້ອງນວນເດ້ ໜາວແລ້ວມື້ນີ້. ໂອ້ຍ ຫາກະລົງມາເມື່ອຍໆເນາະ ທາງໄຮ່. ໄປກັບເພີທາງໄຮ່ນະ? ໄປກັບໃຜ? ໄປກັບແມ່. ໄປກັບແມ່ເຈົ້ານີ້? ໂດຍ. ພໍ່ເຈົ້າໄປຊິເລີຍ ໄມ່ໄດ້ໄປ. ພໍ່ຂ້ອຍລົງເຊໂປນ ໄປອັນນັ້ນ ໄປກວດໜ້າບ່າວ ຂ້ອຍເຈັບ. ລາວບໍ່ສະບາຍ. ແມ່ນ. ບໍ່ສະບາຍໄດ້ຫຼາຍມື້ແລ້ວບໍ່? ຈັກ ເຂົາວ່າດົນແລ້ວ ເຈັບປະມານ 2-3 ເດືອນນີ້ແຫຼະ. ເພາະວ່າມັນເຈັບນະ ຄັນກາງຄືນນະເຈັບເບິດຄືນ ບໍ່ໄດ້ຫຼັບບໍ່ໄດ້ນອນ ພັດກາງເວັນນະ ເພາະທົນຢູ່ແບບນັ້ນ. ໂດຍ. ອັນ ເຈົ້າບໍ່ໄດ້ມີບ່ອນໃຊ້ນ້ຳເລີຍບໍ່? ມີແຕ່ກະຕຸກນີ້ບໍ່? ໂດຍ. ເຮືອນເຈົ້າ ບໍ່ມີ ມັນແຕກ. ຫ້ອງນ້ຳກໍບໍ່ທັນມີແຖວນີ້ນະ. ແມ່ນ. ຄືວ່າບໍ່ຊຸລັງເຫັນນະພີ່ນ້ອງ ຫ້ອງນ້ຳບໍ່ທັນມີເນາະ. ເພິ່ນເລີຍຢາກຊັບພອດນ້ອງຄືເຫັນນັ້ນແຫຼະ. ມື້ນີ້ໄປເອົານ້ຳກິນມາແລ້ວ? ໂດຍ ໄປເອົາແລ້ວ. ໄປເອົາມາແລ້ວ ມາບໍ່ທັນເນາະ ອ້າຍກໍມາຄ່ຳ. ເພິ່ນຊິເດີນທາງມາໄກແຕ່ບ້ານມາຮອດຈົນຄ່ຳພີ່ນ້ອງ. ຕ້ອງໄດ້ນອນຄືນເດ້ ມາຫານ້ອງສາວນວນເນາະ. ໂດຍ. ຖ້າວ່າ FC ຢາກມາທ່ຽວມາຊົມນີ້ ໄດ້ຢູ່ບໍ່ບ້ານເຮົານີ້? ໄດ້. ເຂົ້າມາທາງໃດ? ສົມມຸດເອົາລົດໃຫຍ່ມານີ້ ຈັກຊິບອກແນວ ໃດ ທາງບ້ານລາກນີ້ມາໄດ້ບໍ່? ໄດ້ຢູ່ ເພາະວ່າທາງມັນຍາກ. ທາງນີ້ນີ້ ລົດຈັກກໍພໍໄປຢູ່ ຢາກສ່ຽງເດ້ ສົມມຸດລົດວີໂກ້ເຂົາຈະມານີ້ ບໍ່ໄດ້ອີ່ຫຼີ. ຫາກກໍຕ້ອງໄດ້ແຈ້ງອຳນາດການປົກຄອງບ້ານ ເຮືອນທາງໃນບ້ານຢູ່ທາງໃດ ຄັນເພິ່ນຊິມາແທ້. ກໍມີແຕ່ທາງບ້ານລາກຫັ້ນແຫຼະ. ທາງບ້ານລາກກໍຍາກຄືກັນ. ຍາກຄືກັນເນາະ. ແມ່ນ. ມັນມີຫ້ວຍບໍ່ ຂ້າມແຕ່ບ້ານລາກມານີ້? ມີຫ້ວຍ. ມີຫ້ວຍອີກບໍ່? ແມ່ນ ຫ້ວຍໜຶ່ງກາຍນີ້ນະ. ໂດຍ ເພື່ອຊິຮອດເນາະ ມາກໍຈັບຈູດ ມາມື້ກ່ອນບໍ່ເຫັນ ເຫັນແຕ່ນ້ອງເອັນພີ່ນ້ອງ. ຫາຕົວຍາກ ເພາະວ່າລາວບໍ່ໄດ້ຢູ່ເຮືອນ ໄປຫາຢູ່ຫາກິນເນາະ ໄປເຮັດວຽກ. ຊ່ວງນີ້ກໍຖາງໄຮ່ເນາະ ກຳລັງເມື່ອຍໆ ຂໍອະນຸຍາດເດີມື້ນີ້ເດີ. ໂດຍ. ຖ່າຍທຳວິຖີຊີວິດຊາວລາວຊົນເຜົ່າຕຣີພີ່ນ້ອງ. ນີ້ກໍໂຊກດີມີຜູ້ໃຫຍ່ໃຈດີເນາະ ຝາກເງິນມາໃຫ້ ມີຈຳນວນເງິນຢູ່ 700,000 ກີບນະ ທາງປະເທດການາດາເນາະ ທາງຕ່າງປະເທດ. ອ້າຍຮັກເນາະ ອ້າຍສຸທິນພີ່ນ້ອງ. ເພິ່ນກະຢາກຕິດຕໍ່ຫານ້ອງໂດຍຕົງຢູ່ ແຕ່ມັນກະຕິດຕໍ່ບໍ່ໄດ້ເນາະ ຈັກເຮັດຈັ່ງໃດນະ. ຫາໄດ້ລະ ມານີ້ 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 ຈັບໃຫ້ອ້າຍເດີ ຈັບໃຫ້ອ້າຍເດີ. ນັ່ງລົງ ນັ່ງລົງ ຈັບບໍ່ໃຫ້ມັນວິດຫົວໄດ້ແບບນີ້ເດີ. ໂດຍ. ມື້ນີ້ກໍມີຂ່າວດີໄດ້ມາໃຫ້ ເອົາເງິນມາໃຫ້ສາວນວນເນາະ. ເອົາເງິນມາໃຫ້ສາວນວນພີ່ນ້ອງເອີຍ. ເຫັນບໍ່? ເຫັນມັນສອງບໍ່? ໂດຍ. ຂອບໃຈເດີທີ່ໃຫ້ນະ ໃຫ້ເງິນ. ມາຮອດມາເຖິງແລ້ວພີ່ນ້ອງ ບໍ່ເວົ້າຫຼາຍຢ່າຫ່າງເນາະ. ອັນນີ້ກໍນັບເບິ່ງ ຮອດບໍ່ 700,000 ນັບເບິ່ງແຫຼະ. ດີໃຈບໍ່? ເຄີຍໄດ້ນຳໃຜຈັກເທື່ອແຫຼະ? ເຄີຍໄດ້ ມີແຕ່ໄປເຮັດວຽກໄດ້. ຍັງບໍ່ເຄີຍມີໃຜມາຖ່າຍເນາະ ນ້ອງ ວິຖີຊີວິດຂອງນ້ອງນີ້ເນາະ. ໂດຍ. ມີແຕ່ອ້າຍຜູ້ດຽວເນາະ. ໂດຍ. ສ່ວນຫຼາຍບໍ່ຄ່ອຍມີໃຜມາເນາະ ບ້ານເຮົາເນາະ. ແມ່ນ. ເພາະວ່າມັນຍາກ. ຈັ່ງພໍລາວກໍເລີຍເຂີນໆອາຍໆນະພີ່ນ້ອງ ບໍ່ຄ່ອຍຮູ້ຈັກເນາະ ຢ້ານແບບວ່າ ບໍ່ເຄີຍມີຄົນພາຍນອກເຂົ້າມານະ ບ້ານເຂົາເຈົ້າມັນຖືກຕັດຂາດຈາກໂລກພາຍນອກ ຄືເຫັນນັ້ນນະ. ເຊກະ ເຊກະນັ້ນນະ ເຊກະ ມັນເປັນເຊທີ່ເຂົ້າມາໄດ້ແຕ່ໃນລະດູແລ້ງເນາະ ຄັນຍາມຝົນນີ້ເຮົາເຂົ້າມາໄດ້ເລີຍ. ຍາກແຮງອີ່ຫຼີ ຄັນຍາມຝົນນະ ມີແຕ່ຍາມນີ້ແຫຼະເຂົ້າມັນໄດ້ນະ ບ້ານຂ້ອຍນະ. ເພາະວ່າ ໂດຍ ທາງກໍບໍ່ມີເດ້. ບັດນີ້ສົ່ງທ້າຍ ອັນ ເຈົ້າມີຄຳອວຍພອນອັນໃດໃຫ້ຜູ້ໃຫຍ່ໃຈດີ? ໂດຍ ຂອບໃຈຫຼາຍໆເດີທີ່ໃຫ້ເງິນນະ. ໂດຍ. ທີ່ອຸດໜູນຂ້ອຍນະ. ຂອບໃຈຫຼາຍໆ. ໃນເລີກກໍຂໍອວຍໄຊໃຫ້ພອນເນາະ ໃຫ້ອ້າຍສຸທິນນະ ພີ່ນ້ອງທາງປະເທດການາດານະ ຂໍໃຫ້ພອນ ນົບເອົາດູ ນົບໃຫ້ພອນ. ຂອບໃຈເດີທີ່ໃຫ້ເງິນ. ໃຫ້ພອນຕ່າງກັນໄດ້ນະ. ເຈົ້າເຄີຍໃຫ້ພອນກັນຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ຂໍໃຫ້ໄຊໃຫ້ພອນເນາະ ໃຫ້ອ້າຍຈົ່ງມີສຸຂະພາບແຂງແຮງ ມີຄວາມສຸກຄວາມຈະເລີນເດີ. ອາຍຸໝັ້ນຂວັນຍືນ ເຮັງໆປັງໆ ການເງິນການງານກະດີ. ປີໃໝ່ປີນີ້ກໍຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເນາະ. ເງິນໄຫຼນອງທອງໄຫຼມາ ອາຍຸວັນໂນສຸຂັງພະລັງໝັ້ນຍືນ ເຮັງໆປັງໆຕະຫຼອດໄປເດີ ສຸກກາຍສຸກໃຈ ໃຫ້ສຸກສົມຫວັງທຸກປະການເນາະ. ມີສະນັ້ນແຫຼະເນາະ. ຂອບໃຈຫຼາຍໆ. ເປັນ ເຈົ້າກໍບໍ່ເຄີຍນະເນາະ ມາເມື່ອຍໆ ດີໃຈບໍ່ມື້ນີ້? ດີໃຈທີ່ສຸດເລີຍ. ດີໃຈແຮງ. ໂອ້ຍ ຂໍໃຫ້ມີຂ່າວດີຕໍ່ໄປນ້ອງສາວເອີຍເນາະ. ຍັງໂສດເນາະ ບໍ່ທັນມີແຟນເນາະ? ໂດຍ ຍັງໂສດ. ສາວງາມບ້ານປ່າ ພີ່ນ້ອງ ຄືເຫັນນັ້ນແຫຼະ. ອັນດັດຟັນນີ້ໃສ່ຊື່ຕິ ບໍ່ໄດ້ລົກແຂ້ວລົກຫຍັງຕິ ໃສ່ເພາະເປັນ ເຫັນໃນເຟສໃນລາຍມັນງາມເລີຍ ມາໃສ່ເບິ່ງມັກເນາະ. ໂດຍ ລອງເບິ່ງ ຫາເງິນກໍລອງເບິ່ງ ເຫັນໝູ່ຄູ່. ໂອ້ ພີ່ນ້ອງເອີຍເນາະ. ເຮັດວຽກເຈົ້າໂລດໄດ໋ ເຈົ້າເຮັດວຽກເຈົ້າໂລດ. ເຈົ້າບໍ່ມີວຽກຫຍັງບໍ່? ແລ້ວໝົດແລ້ວບໍ່ວຽກ? ແມ່ນ ໝົດແລ້ວ ເພາະວ່າມາແຕ່ປະມານ ມາແຕ່ທາງໄຮ່ປະມານ 1 ໂມງ 2 ໂມງ ກໍເລີຍໜຶ້ງເຂົ້າແລ້ວ ແລ້ວເຮັດກິນແລ້ວ ແລ້ວ. ເຮັດໄດ້ກິນໄປຫຍັງ? ລົບຜັກ ບໍ່ໄດ້ຫຍັງ ກິນຜັກກິນຫຍັງຫັ້ນແຫຼະ. ຫຼັກໆກໍຜັກເນາະ ອາຫານທີ່ນັ້ນເນາະ. ບໍ່ມີຫຍັງກິນດອກ. ມີແຕ່ໄປຫາແລ້ວກິນ. ໂດຍ ທຸກຄົນເອີຍເນາະ ຊິມີຊ່ຳນີ້ລະ ເຮົາກໍມາຍື່ນເກົ້າເທົາໃສ່ມືເພິ່ນລຽບຮ້ອຍແລ້ວເນາະ ກໍດີໃຈແຮງຄືກັນ. ເງິນ 700,000 ກີບ ຖືວ່າໄດ້ຄັ້ງແລກໃນຊີວິດເລີຍເນາະ. ໂດຍ ບໍ່ມີ ນອກຈາກວ່າໄປຫາໃຊ້ແຮງງານແລ້ວຈັ່ງໄດ້ເນາະ ເຂົາຈ້າງແຮງງານກໍເນາະ. ແມ່ນ. ໄປເລີຍ. ໃຄແຕ່ລາວນີ້ເວົ້າພາສາລາວກໍລາວເຂົ້າໃຈດີນະ ພີ່ນ້ອງເອີຍ. ເຈົ້າຍັງຮຽນຢູ່ບໍ່ເຈົ້າ? ແມ່ນ. ຮຽນຢູ່ຫ້ອງເລີຍແຫຼະ? ຢູ່ຫ້ອງ ມ.2. ຫ້ອງ ມ.2 ໂອ້ ຫາກໍໄດ້ໂຮງຮຽນເຮົາປີໃດຢູ່ຈຸດຊຸມຈຽງຕູບນີ້? ຫາກໍໄດ້ໂຮງຮຽນ 2024 ນີ້ແຫຼະ. 2024 ແຕ່ເກົ່າເຈົ້າໄປຮຽນຢູ່ໃສຊະ? ແຕ່ເກົ່າກໍຮຽນ ແຕ່ເກົ່າຈຸເອື້ອຍຂ້ອຍຮຽນຢູ່ພະບັງ. ໂອ້ ໄປຮຽນຢູ່ພະບັງພຸ້ນນະ? ແມ່ນ. ຈັ່ງພໍ ບາງຄົນກໍ ປົກກະຕິນີ້ຈົບແລ້ວເນາະ ອາຍຸ 16 ປີ 17 ປີນີ້ຈົບ ມ.7 ແລ້ວໄດ໋. ແມ່ນ. ພີ່ນ້ອງ ມັນ ເພາະວ່າ ບໍ່ມີໂຮງຮຽນ ບໍ່ມີ. ໂອ້ ຫາກກໍຄືວ່ານ້ອງສາວໂນບອກວ່າ ເຂົາເລີ່ມຕັ້ງໂຮງຮຽນ ເລີ່ມເຮັດນັ້ນນະ. ແມ່ນ. 2020 ແລ້ວ ຢູ່ອັນນັ້ນ ຢູ່ຕະລຸຫາກໍເປີດ 2 ປີນີ້ 3 ປີນີ້ ໂດຍ ໂຮງຮຽນ ມີແຕ່ບ້ານຂ້ອຍນີ້ແຫຼະເປີດດົນໆ. ຫ່າງໄກສຸດຊາຍແດນລາວຫວຽດນາມແລ້ວໄດ໋ ບ້ານລາວນີ້ມານີ້ອາກາດໜາວ ພີ່ນ້ອງເນາະ. ເດັກນ້ອຍເຂົາເຈົ້າຈະມານີ້ ເຂົາເຈົ້າບໍ່ເຄີຍເນາະ. ຮະ ມາເບິ່ງເດ້ພີ່ນ້ອງ ມາເບິ່ງມາຊົມເນາະ ພີ່ນ້ອງເນາະ. ເປັນຕານັ້ນ ເຂົາເຈົ້າໄດ້ມາ ເຂົາເຈົ້າກໍດີໃຈ. ດຽວເອົາຈາແກ້ວ ຫຼື ຂະໜົມນະໃຫ້ເຂົາ ເອີ້ນຈາແກ້ວເນາະ. ຂອບໃຈເດີ ເປັນບໍ່ ຂອບໃຈ ທຸຍ່າເປັນບໍ່? ຕາຍ ຂອບໃຈ ຂອບໃຈ. ເປັນກັນເນາະ. ຂອບໃຈເດີ. ຂອບໃຈ. ໃຫ້ເຕປີກໍຂອບໃຈ. ທາງໃນໄດ້ສະບາຍເລີຍ ລູກກັນບໍ່? ລູກ. ຮະ. ແມ່ນ້ອງເອັນ. ເດ້ຜູ້ທາງຫຼັງນະ. ແລ້ວນ້ອງເອັນທີ່ເສຍໃຈແລ້ວ ນ້ອງເອັນນະ. ນ້ອງເອັນ ຍັງນ້ອງເອັນນີ້ບໍ່ທັນໄດ້ ດຸເທົ່າໃດຜູ້ນີ້ ພີ່ນ້ອງເອີຍ. ມື້ນັ້ນເຫັນລາວໄປໃສ່ໂມງນະ. ຈື່ບໍ່ຜິດເນາະ ນ້ອງເຈົ້າ. ເຈົ້ານັ້ນເປັນເອື້ອຍກົກບໍ່? ບໍ່ ເອື້ອຍກົກຂ້ອຍເອົາຜົວແລ້ວ. ຂ້ອຍເປັນຜູ້ທີສາມ. ຜູ້ທີສາມ ຜູ້ທີສອງເດ້ຊະ? ຜູ້ທີສອງເປັນກຶ ລາວເປັນລູກຜູ້ຊາຍ ລູກຊາຍດຽວຂອງແມ່ຂ້ອຍ. ລາວໄປຊິເລີຍເດ້? ລາວໄປຈຳພີກັບຫຼົງຂ້ອຍແລ້ວ ຢູ່ຂ້າມເຊຫັ້ນແຫຼະ. ລາວເປັນກຶຫູໜວກແຕ່ເກີດ. ໂດຍ ນ້ອງເຈົ້ານີ້ຍັງຈັກຄົນຊະ? ສອງຄົນບໍ່? ຍັງສາມ. ສາມຄົນ ຜູ້ນັ້ນ ຜູ້ນີ້. ໂດຍ. ໄປແລ້ວ. ຍັງແຕ່ນ້ອງເອັນນີ້ບໍ່? ຍັງແຕ່ນ້ອງເອັນນີ້. ນ້ອງເອັນນີ້ກັບຜູ້ນີ້. ນ້ອງເອັນນີ້ບໍ່ແມ່ນບໍ່? ແລ້ວໄປ ແມ່ນແຫຼະ. ໂດຍ. ໂອ້ ພີ່ນ້ອງ ດີໃຈບໍ່? ໄດ້ກິນຈາກແທ້ ດີໃຈບໍ່? ດີໃຈ ຕາຍເນາະ ຕາຕະຫຼອດ. ເຂົ້າໜົມກໍມາຊື້ໃນບ້ານນີ້ພີ່ນ້ອງເນາະ ມັນມີຮ້ານນີ້ຍັງຂາຍຢູ່ ເຂົາຂາຍເນາະ. ພໍໄດ້ແກ້ໄຂເນາະ ມີແຕ່ຮ້ານດຽວ ເກືອບຊິບໍ່ມີເດ້ ແຕ່ກໍຊິແພງເດ້. ພີ່ນ້ອງເອີຍ ໃຫ້ເຫັນສາວນວນສາວງາມບ້ານປ່າເນາະ ເພິ່ນຊິມາຮອດມາເຖິງກະຕ້ອງໄດ້ຂ້າມນ້ຳເດ້ພີ່ນ້ອງ ຂ້າມແມ່ນ້ຳມາບ້ານລາວເນາະ. ແຕ່ຈຸຊຸມຈຽງຕູບເຂົ້າມາແຕ່ເທດສະບານເມືອງເຊໂປນມາຮອດກໍ 75 ກິໂລແມັດ ຈົນຄ່ຳ. ແຕ່ບ່າຍໂມງມາຮອດພີ້ກໍຖືວ່າຈົນຄ່ຳເດ້ພີ່ນ້ອງ 3 ໂມງແລງນະ 3 ໂມງປາຍກວ່າໆເນາະ. ຄັນແມ່ນວ່າຈະໄປເຊໂປນນີ້ ໄປກັບນີ້ຕ້ອງໄປແຕ່ເຊົ້າໆເນາະ. ແມ່ນ ໄປແຕ່ 6 ໂມງ ບາງຄົນກໍແຕ່ 5 ໂມງ. ບ່າຍໂມງໃຫ້ໄດ້ກັບເຂົ້າມາພີ້ເນາະ. ບາງຄົນກໍໄປ 8 9 ໂມງກໍໄດ້ກັບຄ່ຳແຫຼະ. ອັນນີ້ກັນຜູ້ທີ່ໄປເຊໂປນມື້ກີ້ ເສັ້ນທາງມັນຂຶ້ນພູລົງພູເນາະ. ແມ່ນ ຍັງບໍ່ທັນໄດ້ຮອດເຮືອນຊ້ຳ. ຊຸມອ້າຍມາເລີ່ມທຳອິດຈົນ ໃຊ້ເລື່ອງໜຶ່ງລົງກໍຈົນຈອດຍ່າງລົງ ຢ້ານໃນພູເຂົາໃກ້ຮອດຈຸດຊຸມຈຽງຕູບກາຍພະບັງມານີ້ ໂອ້ ເຂົາວ່າບໍ່ ຢ້ານ ມັນຄອຍ ມັນບໍ່ເຄີຍ. ໝູ່ຄູ່ຂ້ອຍວ່າບໍ່ກ້າໄປແຫຼະ ແຖວບ້ານເຈົ້າທາງຍາກໂພດ ເຂົາວ່າ. ຂ້ອຍກໍວ່າຂ້ອຍຊິເຮັດແນວໃດ ກະທາງແນວມັນຍາກ ເຂົາວ່າບໍ່ກ້າໄປດອກ ແຖວບ້ານເຈົ້າທາງມັນຍາກໂພດ ເຂົາວ່າ. ໂດຍ ບັດນີ້ຊິໄດ້ກັບກ່ອນແຫຼະຫຼາຍ. ໂດຍ ຂອບໃຈຫຼາຍໆເດີ. ມື້ໜ້າຊິມາຢ້ຽມມາຢາມໃໝ່ ຊິໄດ້ປິດຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍໆທີ່ມາຕິດຕາມຮັບຊົມນີ້ແຫຼະ ສາວງາມບ້ານປ່າເນາະ ສາວໂສດ ຍັງໂສດຢູ່ພີ່ນ້ອງ ຍັງຮຽນຢູ່ເນາະ. ເສື້ອແຂນຍາວກໍພໍມີນຸ່ງຢູ່ບໍ່? ມີຢູ່. ກໍພໍໄດ້ຢູ່ເນາະ ເລັກນ້ອຍ. ຫາແຄມຫາຫຍັງກະຊື້. ໄຟຟ້ານະໄດ້ແລ້ວໃນເຮືອນນີ້ເນາະ? ໄດ້ແລ້ວ. ແຕ່ຫ້ອງນ້ຳນີ້ຍັງບໍ່ມີເລີຍ. ໂດຍ. ສ່ວນຫຼາຍບໍ່ຄ່ອຍມີຫ້ອງນ້ຳໃນບ້ານລາວນີ້ພີ່ນ້ອງ ກໍຢາກໄດ້ຢູ່ເນາະ. ໂດຍ. ແນວເສື້ອນ້ຳນີ້ພີ່ນ້ອງ ອັນນັ້ນບໍ່ແນວເສື້ອນ້ຳເຈົ້ານະ? ແມ່ນ. ເຈົ້າໄປຫາບເອົາແຕ່ລະມື້ໄດ໋. ແມ່ນ. ມັນບໍ່ມີຍຸງບໍ່? ຄືບໍ່ໄດ້ກຶດເລີຍ ບໍ່ໄດ້ອັດເລີຍຜ້າມັນ. ກໍມີ ຈັກຊິເຮັດແນວໃດ. ຊິນເຄີຍເລີຍເນາະ. ໄປຫາບເອົານ້ຳບິນໃກ້ເຊພຸ້ນນະບໍ່? ແມ່ນ. ຄັນເຮົາຢາກຕໍ່ມາພີ້ ມັນຂຶ້ນບໍ່ເຖິງບໍ່ ນ້ຳມັນ. ແມ່ນ. ບໍ່ ບໍ່ມີ ມັນສູງ ທໍ່ແດ່ ໂດຍ. ຄັນມີທໍ່ນີ້ເຖິງເຊີຍເນາະ. ເຖິງຢູ່. ໂອ້ ຕໍ່ນ້ຳລິນມາແຕ່ພູເຂົາ ຄວາມຍາວຈັກແມັດ ແຕ່ພູເຂົາພຸ້ນມາພີ້? ຈັກ ຮອດກິໂລພຸ້ນບໍ່? ແມ່ນ. ເພາະວ່າ 1000 ແມັດນະ ກິໂລໜຶ່ງ. ໄກໂພດ. ປະມານນັ້ນພຸ້ນເນາະ. ແມ່ນ. ໂອ້ ຊື້ທໍ່ກໍຊິໝົດຫຼາຍລ້ານເຕີບເນາະ ຢ່າໄປຮອດ 10 ລ້ານພຸ້ນຈ້ະ. ພັດຍາມນ້ຳຖ້ວມກໍ ຖ້ວມບໍ່ບ້ານເຈົ້ານີ້? ຖ້ວມ. ຖ້ວມ ມັນກໍຮອດໃນແຕ່ລະປີນັ້ນ ມີແຕ່ ເຄີຍຖ້ວມບໍ່? ຂຶ້ນຮອດເທິງພີ້ບໍ່? ເທິງພຸ້ນ ຮອດເຮືອນຫຼັງກາຍຫັ້ນນະ. ຢູ່ພີ້ບໍ່ເຄີຍຮອດຈັກເທື່ອຕິ? ຮອດມີແຕ່ກີ້ຊື່ໆ ຮອດ. ແຕ່ຈັກແຕ່ 2000 ຫຍັງ ແຕ່ 2020 ຫຼືບໍ່ ຈັກແຕ່ ໂດຍ 2000 ຫຍັງ ເຂົາວ່າຖ້ວມໝົດບ້ານນີ້. ໂດຍ ອາດຊິປິດຄລິບພຽງເທົ່ານີ້ແຫຼະພີ່ນ້ອງເອີຍ.